ສະບາຍດີ, ມື້ນີ້ຂ້ອຍຊິພາມາເບິ່ງແດັຊບອດ ການຈັດການ ຫຼືວ່າການບໍລິຫານພອດໂຟລິໂອເນາະ. ພອດໂຟລິໂອທີ່ບໍລິຫານ ຫຼືວ່າແດັຊບອດທີ່ຂ້ອຍສ້າງຂຶ້ນມານີ້ ກໍຄືເປັນແດັຊບອດການບໍລິຫານພອດໂຟລິໂອຂອງຄຣິບໂຕເຄີເຣນຊີເນາະ. ຂ້ອຍເປັນຄົນສ້າງມາເອງ ເພື່ອໃຫ້ຕອບສະໜອງຕໍ່ຄວາມຕ້ອງການຂອງຂ້ອຍເນາະ. ທີ່ຜ່ານມາຂ້ອຍໃຊ້ກູເກີຊີດເນາະ, ແຕ່ຂ້ອຍບໍ່ຄ່ອຍຖະໜັດວິທີການໃຊ້ກູເກີຊີດ ເລີຍຂ້ອຍໃຊ້ເວັບໄຊນີ້ຂຶ້ນມາ ໂດຍທີ່ຂ້ອຍບໍ່ຮູ້ການຂຽນໂຄດເນາະ. ຂ້ອຍບໍ່ແມ່ນໂປຣແກຣມເມີ, ແຕ່ຍຸກສະໄໝນີ້ມັນມີເອໄອເຂົ້າມາຊ່ວຍຊີວິດຂອງເຮົາ. ມັນຈະມາໂດຍທີ່ເຮົາບໍ່ຈຳເປັນຮູ້ພາສາໂຄດເນາະ, ແຕ່ຖ້າເຮົາຮູ້ພາສາທົ່ວໄປ, ພາສາທີ່ເຮົາໃຊ້ທຸກມື້ນີ້ ເຮົາສາມາດສ້າງເວັບໄຊ ຫຼືວ່າແອັບພລິເຄຊັນຂອງຕົວເອງໄດ້ເນາະ. ແລ້ວແດັຊບອດນີ້ຂ້ອຍສ້າງຂຶ້ນມາໂດຍການໃຊ້ເອໄອສອງຕົວເນາະ, ກໍຄືຕົວທີໜຶ່ງກໍຄືຂອງແອນໂທຣປິກເນາະ, ແລ້ວຕົວທີສອງກໍຄືຂອງໂອເພັນເອໄອເນາະ. ຂ້ອຍໄດ້ໃຊ້ສອງຕົວນີ້ສ້າງຂຶ້ນມາເນາະ ຕາມທີ່ຕົວເອງຕ້ອງການ. ແລ້ວຈຸດປະສົງຂອງມື້ນີ້ກໍຄືຂ້ອຍຢາກມາແຊແດັຊບອດທີ່ຂ້ອຍສ້າງໂດຍເອໄອເນາະ. ຖ້າຄົນເບິ່ງ ທ່ານຜູ້ຊົມ ຖ້າຢາກໃຊ້ງານແດັຊບອດນີ້ ສາມາດເອົາລິງຢູ່ໃຕ້ຄລິບນີ້ໄປໃຊ້ງານໄດ້ເນາະ. ຂ້ອຍຊິແປະລິງຢູ່ໃຕ້ຄລິບນີ້ໄວ້ ເພາະວ່າແດັຊບອດນີ້ສາມາດໃຊ້ງານຟຣີ ບໍ່ໄດ້ເສຍເງິນໃດໆເນາະ, ສາມາດໃຊ້ທັງໂທລະສັບ ແລະ ຄອມເນາະ. ໂອເຄ ວິທີການໃຊ້ງານເປັນແນວໃດ ດຽວຂ້ອຍຊິພາໄປເບິ່ງນຳກັນເນາະ. ກ່ອນຊິໃຊ້ງານແພລດຟອມນີ້ເນາະ ຫຼືວ່າແດັຊບອດນີ້ ເຮົາຕ້ອງໄດ້ລົງທະບຽນກ່ອນເນາະ. ກ່ອນອື່ນເຮົາຕ້ອງໄດ້ລົງທະບຽນກ່ອນ. ແລ້ວອີກຢ່າງຂ້ອຍຊິຢາກບອກວ່າ ແດັຊບອດນີ້ບໍ່ແມ່ນແຕ່ໃຊ້ແຕ່ພາສາລາວໄດ້ເນາະ, ສາມາດໃຊ້ໄດ້ຫຼາຍພາສາເນາະ, ບໍ່ວ່າແຕ່ໄທ, ອັງກິດ, ຈີນ, ຍີ່ປຸ່ນ, ຣັດເຊຍ, ອາຣັບເນາະ. ໂອເຄ ຂ້ອຍຊິພາມາລົງທະບຽນກ່ອນເນາະ ຕອນນີ້ເນາະ. ກົດລົງທະບຽນບ່ອນນີ້ ຫຼືວ່າບ່ອນນີ້ກໍໄດ້ຄືກັນເນາະ. ໂອເຄ ວິທີການລົງທະບຽນກໍງ່າຍໆເນາະ. ບ່ອນນີ້ໃສ່ຊື່ຂອງທ່ານເນາະ ວ່າຢາກໃສ່ຊື່ຫຍັງກໍໄດ້ເນາະ ແລ້ວແຕ່ເນາະ ຫຼືວ່າບໍ່ໃສ່ກໍໄດ້ເນາະ. ແລ້ວບ່ອນນີ້ກໍໃສ່ອີເມວ ໃສ່ອີເມວຂອງທ່ານທີ່ໃຊ້ງານຢູ່ເນາະ, ໃສ່ອີເມວ. ແລ້ວກໍບ່ອນນີ້ໃສ່ລະຫັດຜ່ານ ລະຫັດຜ່ານເຂົ້າສູ່ລະບົບເນາະ, ສ້າງລະຫັດຜ່ານ. ຫຼັງຈາກສ້າງລະຫັດຜ່ານຢູ່ບ່ອນນີ້ແລ້ວ ບ່ອນນີ້ຕ້ອງໄດ້ມາຢືນຢັນລະຫັດຜ່ານເນາະ. ຢືນຢັນລະຫັດຜ່ານກໍຄືລະຫັດຜ່ານທີ່ປ້ອນຢູ່ໃນບ່ອນນີ້ເນາະ, ຕ້ອງໄດ້ມາປ້ອນຢູ່ນີ້ອີກເທື່ອໜຶ່ງເພື່ອຢືນຢັນເນາະ. ຫຼັງຈາກຢືນຢັນໝົດແລ້ວ ຕ້ອງໄດ້ກົດລົງທະບຽນເນາະ. ໂອເຄ ຫຼັງຈາກກົດລົງທະບຽນສຳເລັດແລ້ວ ສະແດງວ່າລົງທະບຽນສຳເລັດແລ້ວເນາະ. ແລ້ວເຮົາກໍມາເຂົ້າສູ່ລະບົບ ເອົາຂໍ້ມູນໂຕເຮົາລົງທະບຽນມື້ກີ້ນີ້ເນາະ ມາປ້ອນໃສ່ຢູ່ນີ້ເນາະ. ກໍຄືເຮົາຕ້ອງໄດ້ໃສ່ອີເມວມາລົງທະບຽນແມ່ນເນາະ, ອີເມວ ແລ້ວກໍເຮົາໃສ່ອີເມວກັບລະຫັດຜ່ານເນາະ. ບ່ອນນີ້ກໍໃສ່ລະຫັດຜ່ານຕົວທີ່ເຮົາລົງທະບຽນມື້ກີ້ນີ້ເນາະ. ໂອເຄ ແລ້ວກໍກົດເຂົ້າສູ່ລະບົບເລີຍ. ຫຼັງຈາກທຸກຄົນລົງທະບຽນແລ້ວ ກົດເຂົ້າມາເຂົ້າສູ່ລະບົບແລ້ວ ມັນຈະສະແດງຂໍ້ມູນແບບນີ້ເນາະ. ແຕ່ຂໍ້ມູນທີ່ສະແດງນີ້ບໍ່ແມ່ນຂໍ້ມູນຂອງເຮົາເນາະ, ມັນເປັນຂໍ້ມູນຈຳລອງເນາະ. ຂ້ອຍເຮັດໄວ້ຂໍ້ມູນຈຳລອງເພື່ອໃຫ້ມັນເບິ່ງວ່າ ລະບົບນີ້ມັນເຮັດແນວໃດແນວໃດເນາະ. ນີ້ກໍຄືຂໍ້ມູນຈຳລອງເນາະ. ໂອເຄ ຂໍ້ມູນຈຳລອງຊື່ໆ. ດຽວຂ້ອຍຊິລົບຂໍ້ມູນຈຳລອງນີ້ອອກໝົດ ແລ້ວກໍວິທີການໃຊ້ງານ ຂ້ອຍຊິມາສອນວິທີການໃຊ້ງານເນາະ. ຂໍລົບຂໍ້ມູນນີ້ອອກໝົດກ່ອນ. ຈາກນັ້ນລຽນທີ່ເທິງ ເອົາຂໍລົບຂໍ້ມູນນີ້ອອກໝົດກ່ອນເນາະ ເພື່ອບໍ່ໃຫ້ສັບສົນເນາະ ວ່າວິທີການໃຊ້ງານນີ້ເປັນແນວໃດ ເປັນແນວໃດ. ໂອເຄ ແລະ ນີ້ກໍຄືປະຫວັດເນາະ, ບັນທຶກປະຫວັດທຸລະກຳທຸກຢ່າງເລີຍບ່ອນນີ້ນະ. ອັນນີ້ກໍລົບອອກໝົດກ່ອນ. ຂ້ອຍຊິເຮັດບັນທຶກມາໃຫ້ ແລ້ວກໍໃຫ້ເບິ່ງລາຍລະອຽດເນາະ. ລົບ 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 ລົບ. ຖ້າຜູ້ທ່ານໄປໃຊ້ງານແລ້ວກໍຮູ້ສຶກວ່າມີບ່ອນໃດຕ້ອງໄດ້ປັບປຸງຫຍັງ ກໍມາຄອມເມັນໃຕ້ຄລິບນີ້ເນາະ. ດຽວຂ້ອຍຊິອັບເດດເຂົ້າໄປອີກເນາະ ວ່າຢາກໄດ້ຟັງຊັນໂຕໃດແດ່ ແລ້ວຢາກໃຫ້ເອົາຟັງຊັນແມ່ນຫຍັງແດ່ ກໍສາມາດຄອມເມັນໄດ້ເນາະ. ແລ້ວຂ້ອຍຊິມາອັບເດດແດັຊບອດນີ້ໃຫ້ຕາມຄວາມຕ້ອງການຂອງທຸກຄົນເນາະ ເພື່ອຄວາມສະບາຍຂອງເຮົາເນາະ. ເພາະ າະວ່າການຈັດການພອດໂຟລິໂອນີ້ເປັນສິ່ງສຳຄັນທີ່ສຸດເນາະ ໃນການລົງທຶນເນາະ. ຖ້າເຮົາບໍ່ສາມາດບໍລິຫານ ຫຼືວ່າຈັດການພອດໂຟລິໂອຂອງຕົວເອງໄດ້ ມັນບໍ່ສາມາດຄວບຄຸມຄວາມສ່ຽງຂອງຕົວເອງໄດ້ເນາະ. ໂອເຄ ມັນກໍລົບອອກໝົດເລີຍ. ມັນຈະກາຍເປັນຂໍ້ມູນວ່າງເປົ່າເນາະ ຖ້າເຮົາບໍ່ໄດ້ປອກຂໍ້ມູນເຂົ້າໄປຢູ່ໃນນີ້ເນາະ. ອັນທີໜຶ່ງກໍຄືມີພອດໂຟລິໂອ ການຈັດການພອດໂຟລິໂອຕົວອັນທີໜຶ່ງກໍຄື ເຮົາກໍຝັງເງິນເຂົ້າໄປວ່າ ເຮົາຕ້ອງໄດ້ເຊບໄວ້ວ່າ ໄດ້ຝັງເງິນເຂົ້າໄປເທົ່າໃດເທົ່າໃດແມ່ນນະ. ເຮົາກໍມາບ່ອນນີ້ເນາະ ສົມມຸດອັນດັບແລກຕ້ອງໄດ້ຝັງເງິນກ່ອນເນາະ. ເຮົາຝັງເງິນປະມານ 2000 ຫຼຽນຊະ 2000 ຫຼຽນກໍພິມເຂົ້າໄປເນາະ ຝັງຈັກຫຼຽນກໍພິມເຂົ້າໄປຢູ່ນີ້ເນາະ. ອັນນີ້ແດັຊບອດນີ້ ຂ້ອຍຊິມາອະທິບາຍວ່າ ເປັນຫຍັງຕ້ອງໄດ້ມາເຮັດແດັຊບອດນີ້ ເພາະວ່າເວລາເຮົາໄປຊື້ຢູ່ແພລດຟອມແມ່ນຫຍັງກໍ ເຂົາກໍມີການບັນທຶກປະຫວັດແມ່ນຫຍັງແມ່ນຫຍັງໃຫ້ແລ້ວ. ແຕ່ວ່າຂ້ອຍຢາກຈະບອກວ່າ ແມ່ນເນາະ ເຈົ້າເວົ້າກໍບໍ່ຜິດເນາະ ແຕ່ແພລດຟອມທີ່ເຮົາຊື້ໃຊ້ງານນີ້ ມັນຈະບໍ່ສະດວກຄືອັນນີ້ເນາະ ເພາະວ່າມັນຈະບັນທຶກທຸກໆທຸລະກຳເນາະ ຢູ່ໃນແພລດຟອມນັ້ນນະ ບໍ່ວ່າແຕ່ເຮົາຊິເຮັດຫຍັງ ມີຫຍັງກໍບັນທຶກໄວ້ໝົດເນາະ. ເລີຍຂ້ອຍແຍກອອກມາສະເພາະພອດໂຟລິໂອທີ່ລົງທຶນໃນຫຼຽນນະ ຫຼຽນເນາະ ບໍ່ໃຫ້ມີທຸລະກຳໃດໆນອກຈາກການລົງທຶນໃນຫຼຽນເນາະ. ເລີຍແຍກອອກມານີ້ເລີຍ ເພື່ອຄວາມສະດວກຂອງຕົວເອງເນາະ. ຈຳນວນເງິນທີ່ຝັງກໍຄື 2000 ເຮົາກໍພິມເຂົ້າໄປວ່ານີ້ ຝັງມື້ໃດ ເຮົາກໍເລືອກບ່ອນນີ້ເນາະ. ແລ້ວສາເຫດທີ່ເຮົາຝັງເງິນນີ້ຝັງຫຍັງ ແລ້ວກໍ ຫຼືວ່າບ່ອນນີ້ບັນທຶກສາເຫດເນາະ ເພື່ອໃຫ້ເຮົາຈື່ເນາະ. ຄືຂ້ອຍເງິນ 2000 ໂດລານີ້ ຂ້ອຍຝັງໄດ້ລາຍໄດ້ຈາກ ເພື່ອໃຫ້ເຂົາຈື່ເນາະ ລາຍໄດ້ຈາກການເທຣດ BTC ກໍວ່າໄປເນາະ ແມ່ນຫຍັງກໍວ່າໄປເນາະ BTC ເຮົາກໍເຊບເນາະ. ໂອເຄ ຕອນນີ້ເຮົາມີເງິນຢູ່ທັງໝົດຢູ່ໃນພອດກໍຄື 2000 ໂດລາ 2000 ໂດລາເນາະ ເງິນສົດເນາະ ຍັງບໍ່ມີຫຼຽນໃດໆທີ່ເຮົາຍັງກະຖືຢູ່ເນາະ. ມາ ຫຼັງຈາກຝັງເງິນແລ້ວເນາະ ຂ້ອຍກໍຊິໄປຊື້ຫຼຽນເນາະ. ຫຼຽນທີ່ຂ້ອຍຊື້ກໍຄື ມາກົດຊື້ຫຼຽນບ່ອນນີ້ເນາະ ຊື້ຫຼຽນນີ້ບ່ອນນີ້ ບ່ອນນີ້ບໍ່ຖອນເງິນ ຊື້ຫຼຽນກົດບ່ອນນີ້ເນາະ. ແລ້ວກໍເງິນສົດທີ່ເຮົາສາມາດຊື້ຫຼຽນໄດ້ມີ 2000 ໂດລາເນາະ. ແລ້ວກໍກົດບ່ອນນີ້ເພື່ອເລືອກຫຼຽນເນາະ. ມັນມີຫຼາຍໆຫຼຽນເນາະ ບໍ່ວ່າແຕ່ BTC Ethereum BNB Solana ເນາະ ຫຼືວ່າ Solana ເນາະ ARP ເນາະ ADA ກໍຄື Cardano ເນາະ ແລ້ວກໍ Avalanche ເນາະ ແລ້ວກໍ Dogecoin ຫຼືວ່າ Polkadot ເນາະ ຫຼືວ່າ Chainlink ຫຼືມັນມີຫຼາຍໆຫຼຽນເນາະ ຫຼຽນທີ່ດັງໆຢູ່ໃນຄຣິບໂຕນີ້ມີໝົດເນາະ ຍົກຕົວຢ່າງເນາະ. ໂອເຄ ຕົວຢ່າງທີ່ຂ້ອຍຢາກໃຫ້ເບິ່ງກໍຄືຊື້ BTC ເນາະ ຊື້ປະມານ 2000 ໂດລາ ຊື້ປະມານຊື້ 700 ເນາະ 700. ໂອເຄ ລາຄາບ່ອນນີ້ໃສ່ລາຄາເນາະ ວ່າເຮົາຊື້ ໄດ້ຊື້ໃນລາຄາເທົ່າໃດກໍເຮົາກໍໃສ່. ແຕ່ຂ້ອຍຊິໃສ່ລາຄານີ້ເນາະ ລາຄານີ້ກໍຄືລາຄາຂອງປັດຈຸບັນ. ບ່ອນນີ້ກໍຍັງຄືເກົ່າເນາະ ເລືອກວັນທີ ຫຼືແມ່ນຫຍັງ ແລ້ວກໍໃສ່ສາເຫດ ໃສ່ສາເຫດ DCA DCA ກໍບັນທຶກເນາະ ບັນທຶກປຶບ. ໂອເຄ ຫຼັງຈາກເຮົາບັນທຶກແລ້ວເນາະ ຫຼັງຈາກເຮົາບັນທຶກແລ້ວ ມັນຈະມີປະຫວັດອອກມາຢູ່ນີ້ ນີ້ ນີ້ປະຫວັດຝາກເງິນເນາະ ແລ້ວກໍອັນນີ້ປະຫວັດຊື້ຫຼຽນ BTC ເນາະ. ຫຼຽນທີ່ເຮົາຊື້ກໍຄື ຫຼຽນທີ່ເຮົາຊື້ກໍຄື 0.01 ເນາະ 0.01 ໃນລາຄາຕໍ່ຫຼຽນກໍຄື 76,788 ໂດລາເນາະ. ລາຄາສະເລ່ຍກໍຍັງ ເພາະວ່າເຮົາຊື້ແຕ່ອໍເດີດຽວເລີຍ ມີລາຄາສະເລ່ຍເທົ່າກັບອັນນີ້ເນາະ. ແລ້ວຈຳນວນເງິນທີ່ເຮົາຈ່າຍກໍຄື 767 ເນາະ. ການໄລ່ຂາດທຶນຍັງບໍ່ໄດ້ສະແດງເທື່ອເນາະ ເພາະວ່າເຮົາຍັງບໍ່ໄດ້ຂາຍເທື່ອເນາະ ຈຶ່ງບໍ່ສະແດງບ່ອນນີ້ເນາະ. ແລ້ວກໍນີ້ ຫຼຽນທີ່ເຮົາຖືກໍມາສະແດງບ່ອນນີ້ເນາະ. ແລ້ວເງິນສົດຂອງເຮົາຍັງເຫຼືອ 1232 ເນາະ. ແລ້ວມູນລະຄ່າລວມ ອັນນີ້ລວມທັງເງິນສົດ ແລະ ທັງຄຣິບໂຕເນາະ. ອັນນັ້ນບ່ອນນີ້ນີ້ລວມແຕ່ມູນລະຄ່າຂອງຄຣິບໂຕເນາະ. ແລ້ວກໍລາຍຂາດທຶນເນາະ ສະແດງບ່ອນນີ້ເນາະ. ຍັງບໍ່ທັນຮູ້ເທື່ອ ກໍຄືເຮົາຍັງບໍ່ໄດ້ຂາຍເລີຍ ຈຶ່ງບໍ່ທັນຮູ້ເນາະ. ແລ້ວຕົ້ນທຶນຂອງຄຣິບໂຕແທ້ໆເທົ່ານີ້ເນາະ ຕົ້ນທຶນເນາະ. ອັນນີ້ມູນລະຄ່າປັດຈຸບັນເນາະ ອັນນີ້ກໍຕົ້ນທຶນ. ແລ້ວຫຼຽນທີ່ເຮົາຖືມີຈັກ ຈຳນວນຫຼຽນທີ່ເຮົາຖືມີຫຍັງແດ່? ຕອນນີ້ເຮົາມີແຕ່ BTC ອັນດຽວເນາະ. ໂອເຄເນາະ ສົມມຸດຖ້າເຮົາຖືອີກເນາະ ຖືອີກກໍຊື້ອີກເນາະ ຊື້ອີກ ຊື້ອີກ ມັນເຫຼືອຫຼຽນທີ່ເຮົາຊື້ເນາະ. ບັດນີ້ເຮົາຊິມາຊື້ ETH ເນາະ ຊື້ປະມານ 0.05 ເນາະ 0.05 0.2 ກໍພໍລະ. ບ່ອນນີ້ກໍຄືເກົ່າເນາະ ຄືເກົ່າໝົດເນາະ ນີ້ເນາະ ບໍ່ຖືກ ບໍ່ຖືກນີ້ ມັນຈະເພີ່ມເຂົ້າມາສອງຫຼຽນແລ້ວແມ່ນອັນນີ້ ຈຳນວນຫຼຽນກໍຄືສອງເນາະ. ມີຫຼຽນຫຍັງ ມີຫຼຽນຫຍັງທີ່ເຮົາຖື ເຮົາກໍມາເບິ່ງຢູ່ນີ້ເນາະ. ຫຼຽນທີ່ເຮົາຖືຢູ່ປັດຈຸບັນກໍຄືມີ BTC ເນາະ BTC ຖືຢູ່ 0.01 ເນາະ ແລ້ວກໍມີ Ethereum ເນາະ Ethereum ມີຖືຢູ່ 0.2 ເນາະ ລາຄານີ້ ທັງສອງຫຼຽນກຳລັງຂາດທຶນຢູ່ເນາະ ຂາດທຶນຢູ່ ຂາດທຶນປະມານ 0.06% ເນາະ. ມູນລະຄ່າຫຼຽນຂອງຄຣິບໂຕຕອນນີ້ມີທັງໝົດ 1,225 ຫຼຽນເນາະ. ຫຼຽນທັງໝົດເຮົາຖືມີສອງເນາະ ສອງຫຼຽນເນາະ ທັງ BTC ແລະ Ethereum ເນາະ ແລະ ສັດສ່ວນຂອງ BTC ແມ່ນ 38% ເນາະ ສັດສ່ວນຂອງ Ethereum ແມ່ນ 22% ແລ້ວເງິນສົດ 38% ເນາະ. ແລ້ວເຮົາຈະມາຊື້ເພີ່ມອີກ ຫຼືວ່າຊື້ເພີ່ມອີກ ຫຼືວ່າຂາຍເນາະ ແຕ່ວ່າຂ້ອຍຊິມາຊື້ເພີ່ມໃຫ້ເບິ່ງອີກ ເຮົາຊິມາຊື້ເພີ່ມ BTC ເນາະ ເພື່ອໃຫ້ລາຄາສະເລ່ຍປ່ຽນແປງເນາະ. ຕັ້ງແຕ່ 2 ໄມ້ຂຶ້ນໄປ ລາຄາສະເລ່ຍຈະປ່ຽນແປງເນາະ. ໂອເຄ BTC ເນາະ ກໍສັງເກດການປ່ຽນແປງຂອງລາຄາສະເລ່ຍ ຊື້ປະມານເທົ່ານີ້ເນາະ. ລາຄາສະເລ່ຍທີ່ເຮົາຊື້ຄື ເມື່ອກີ້ເຮົາຊື້ລາຄາຫຍັງວະ? ແມ່ນລາຄານີ້ບໍ່? ເຮົາຈະປ່ຽນລາຄາເນາະ ຈະປ່ຽນລາຄາຊື້ເນາະ ເພື່ອໃຫ້ມັນປ່ຽນລາຄາຊື້ເນາະ. ໂອເຄ ຄືເກົ່າໝົດເນາະ ນີ້ເນາະ ຄືເກົ່າໝົດ ບໍ່ຖືເລີຍ. ໂອເຄ ຫຼຽນຂອງເຮົາກໍເພີ່ມຂຶ້ນມາເນາະ ແລ້ວກໍລາຄາສະເລ່ຍກໍປ່ຽນແປງແລ້ວແມ່ນນະ. ລາຄາສະເລ່ຍເມື່ອກີ້ແມ່ນ ລາຄາສະເລ່ຍເມື່ອກີ້ແມ່ນເທົ່ານີ້ເນາະ 76,788 ໂດລາເນາະ. ແຕ່ຕອນນີ້ຫຼັງຈາກເຮົາຊື້ອີກໄມ້ໜຶ່ງແລ້ວກໍປ່ຽນເນາະ ເປັນຫຍັງຈຶ່ງຫຼຸດລົງມາເນາະ? ເພາະວ່າເຮົາຊື້ລາຄາຖືກກວ່າຕົວເມື່ອກີ້ເລີຍ ລາຄາສະເລ່ຍຂອງເຮົາຫຼຸດລົງມາເນາະ. ໂອເຄ ພໍເຂົ້າໃຈເນາະ ນີ້ເນາະ ນີ້ເຂົ້າໃຈເນາະ. ບັດນີ້ນະ ເຮົາມາຂາຍຫຼຽນເບິ່ງເນາະ ຂາຍຫຼຽນ ຂາຍຫຼຽນ ຂາຍ BTC ເນາະ BTC ຂາຍ BTC ຂາຍຂາດທຶນເນາະ ບໍ່ເປັນຫຍັງເນາະ. ຊື້ BTC ຕອນນີ້ BTC ເຮົາຖືຢູ່ທັງໝົດແມ່ນ 0.01 11 ເນາະ 11 ແລ້ວກໍເຮົາກໍຂາຍ 0.0001 ເນາະ 0.001 ເນາະ. ໂອເຄ ເຮົາຂາຍຂາດທຶນເນາະ ຂາດທຶນປະມານ 0.8 ໂດລາເນາະ. ບ່ອນນີ້ກໍເຊບ ເຊັດ ຫຼືວ່າບັດ ເລືອກວັນທີ ຫຼືວ່າເດືອນປີທີ່ເຮົາຂາຍມື້ນັ້ນເນາະ. ບ່ອນນີ້ກໍໃສ່ສາເຫດເນາະ ການໃສ່ສາເຫດມັນສຳຄັນເນາະ ມັນສາມາດໃຫ້ເຮົາ ເວລາເຮົາມາກວດຄືນນີ້ ເຮົາຊື້ຫຼຽນ BTC ນີ້ໃນລາຄານີ້ເພາະຫຍັງເນາະ ເຮົາຕ້ອງໄດ້ເບິ່ງ ສາມາດກັບມາກວດຄືນປະຫວັດຂອງຕົວເອງໄດ້ເນາະ. ບັນທຶກເລີຍ ຂາຍອອກເນາະ. ໂອເຄ ຫຼັງຈາກເຮົາຂາຍອອກກໍເຫຼືອແຕ່ 0.0 BTC ເນາະ. ນີ້ ລາຄາສະເລ່ຍກໍປ່ຽນແປງອີກແລ້ວເນາະ ເພາະວ່າເຮົາໄດ້ຂາຍອອກເນາະ. ຫຼັງຈາກຂາຍອອກ ລາຄາສະເລ່ຍປ່ຽນແປງເລີຍເນາະ ນີ້ ສະເລ່ຍປ່ຽນແປງເລີຍ ຂາຍຂາດທຶນເນາະ. ນີ້ ບ່ອນນີ້ຂາຍຂາດທຶນ 0.08 ເນາະ. ແລ້ວບ່ອນນີ້ມີຟັງຊັນ ນີ້ມີຟັງຊັນສຳລັບຖອນເງິນສົດເນາະ ຖອນເງິນສົດ. ຕອນນີ້ເງິນຂອງເຮົາຖື ເງິນສົດເຮົາຢູ່ໃນບັນຊີເຮົາມີປະມານ 774 ເນາະ. ແລ້ວສົມມຸດເຮົາຢາກຖອນປະມານ 50 ຫຼຽນ ເພື່ອຫຍັງກໍໃສ່ບ່ອນນີ້ເນາະ ຖອນເພື່ອຫຍັງກໍໃສ່ບ່ອນນີ້. ບ່ອນນີ້ກໍເລືອກວັນທີຄືເກົ່າ ແລ້ວກົດບັນທຶກ ເງິນກໍຖືກຫັກອອກຈາກພອດໂຟລິໂອຂອງເຮົາແລ້ວຮຽບຮ້ອຍ ແລ້ວກໍມາບັນທຶກປະຫວັດຢູ່ນີ້ເນາະ. ໂອເຄ ບ່ອນນີ້ 5 ຫຼຽນເນາະ 5 ຫຼຽນ. ເມື່ອກີ້ເຮົາລືມບອກເນາະ ກົດຊື້ຫຼຽນເພີ່ມ ຫຼືວ່າຂາຍຫຼຽນອອກນີ້ ສາມາດກົດບ່ອນນີ້ ຫຼືວ່າກົດບ່ອນນີ້ໄດ້ຄືກັນເນາະ ອັນດຽວກັນເນາະ. ແລ້ວບ່ອນນີ້ມີບອກ 5 ຫຼຽນເນາະ 5 ຫຼຽນກໍຄືແນວໃດ? ສົມມຸດມີໝູ່ ຫຼືວ່າພີ່ນ້ອງເນາະ ຢາກໂອນ BTC ໃຫ້ເຮົາ ໂດຍທີ່ບໍ່ໃຊ້ເງິນສົດ ຫຼືວ່າເງິນ USDT ເນາະ ໃຊ້ເງິນຫຼຽນທີ່ເຮົາຖືຢູ່ ເຮົາກໍເລືອກ BTC ເນາະ ໃນໂອກາດຫຍັງກໍແລ້ວແຕ່ເນາະ. ສົມມຸດມີໝູ່ໂອນເງິນ BTC ໃຫ້ເຮົາ 0.01 BTC ເນາະ ລາຄາສະເລ່ຍ ບໍ່ໃສ່ກໍໄດ້ເນາະ ບ່ອນນີ້ບໍ່ໃສ່ກໍໄດ້ ຖ້າຢາກໃສ່ກໍໃສ່ເນາະ ເລືອກວັນທີຄືເກົ່າ. ໃສ່ສາເຫດ ຫຼືວ່າຄອບຄົວວ່າເກີດ ຫຼືວ່າແມ່ນຫຍັງກໍໃສ່ໄປເນາະ ກໍບັນທຶກເສບ ເສບໄວ້ເນາະ. ໂອເຄ ແລ້ວ BTC ຫຼຽນ BTC ເຮົາຖືຢູ່ກໍເພີ່ມຂຶ້ນມາເນາະ 0.02 ເນາະ ເພາະວ່າເຮົາໄດ້ຫາຫຼຽນຈາກທີ່ໂອນມາໃຫ້ ແລ້ວບັດ ອັນນີ້ກໍປະຫວັດກໍມາບັນທຶກຄືເກົ່າເນາະ. ໂອເຄ ແລ້ວມູນລະຄ່າຂອງຄຣິບໂຕກໍເພີ່ມຂຶ້ນເນາະ ປັດຈຸບັນເນາະ ອັນນີ້ປັດຈຸບັນເພີ່ມຂຶ້ນ ມູນລະຄ່າເພີ່ມຂຶ້ນ ເຖິງເຮົາບໍ່ໄດ້ຝາກເງິນສົດເພີ່ມກໍ ແລ້ວກໍຕາມເນາະ ເຮົາໄດ້ຮັບຫຼຽນ BTC ຈາກໝູ່ທີ່ໂອນມາໃຫ້ເຮົາ ຈຶ່ງເລີຍຈຶ່ງເຮັດໃຫ້ລາຄາເພີ່ມຂຶ້ນເນາະ. ໂອເຄ ຕອນນີ້ກໍບ່ອນນີ້ ແລ້ວຟັງຊັນນີ້ໂອນຫຼຽນເນາະ ໂອນຫຼຽນ ໂອນຫຼຽນກໍຄືສົມມຸດເຮົາກໍໂອນໃຫ້ໝູ່ເນາະ 0.001 ໂອນໃຫ້ໝູ່ ໂອນໃຫ້ນາຍໜຶ່ງນາຍຫຍັງກໍເຮົາກໍເຊບໄວ້ເນາະ ໂອນໄປເລີຍ ໂອນໄປ ເຮົາກໍໂຫຼດເນາະ ກໍປະມານນີ້ເນາະ ຟັງຊັນແຕ່ລະອັນກໍພໍເຂົ້າໃຈຢູ່ກັນເນາະ. ແລ້ວບ່ອນນີ້ນີ້ບໍ່ ກົດຣີເຟຣຊຂໍ້ມູນເນາະ ມັນຈະອັບເດດລາຄາໃຫ້ເຮົາຕະຫຼອດເລີຍ ມັນຈະອັບເດດລາຄາອັດຕະໂນມັດ ໜ້າຈະ ຈະບໍ່ຜິດກໍ 1 ນາທີ ຫຼືວ່າເທົ່າໃດພຸ້ນແຫຼະ ມັນຈະອັບເດດອັດຕະໂນມັດ ແຕ່ວ່າຖ້າເຮົາຢາກອັບເດດຕະຫຼອດກໍກົດຢູ່ນີ້ເລີຍ ກົດແຕ່ລະເທື່ອມາອັບເດດໃຫ້ເຮົາເລີຍນີ້ ອັບເດດລັວໆໆ. ໂອເຄ ປະມານນີ້ເນາະ ອັນນີ້ເຮົາເຊບຂໍ້ມູນຈາກນີ້ແລ້ວເນາະ ບໍ່ວ່າເຮົາຈະເອົາຈາກລະບົບ ຫຼືວ່າໄປເຂົ້າຢູ່ໂທລະສັບໃໝ່ເນາະ ຢູ່ໜ່ວຍອື່ນເນາະ ຫຼືເຄື່ອງອື່ນ ຖ້າເຮົາໃສ່ຂໍ້ມູນຕົວເກົ່າ ມັນຈະສະແດງຂໍ້ມູນຕົວເກົ່າເນາະ. ນີ້ເຮົາຈະເຮັດໃຫ້ເບິ່ງເນາະ ຫຼັງຈາກເຮົາອອກຈາກລະບົບເນາະ ແລ້ວເຮົາກໍມາເຊັນ ລອງມາເຂົ້າເບິ່ງ ຄືເຮົາອອກຈາກລະບົບກໍຕາມເນາະ ຄືເຮົາໄດ້ອອກຈາກລະບົບກໍຢ່າ ຫຼັງຈາກສົມມຸດເຮົາປອກຂໍ້ມູນແລ້ວໝົດແລ້ວ ມີແຕ່ເຮົາໃສ່ລະຫັດຜ່ານກັບອີເມວທີ່ເຮົາເຂົ້າໄປປອກບັນຊີນາໆ ແລ້ວກໍເຂົ້າໄປກໍຂໍ້ມູນຕົວຍັງສະແດງຕົວເກົ່າເນາະ ຂໍ້ມູນຍັງສະແດງຕົວເກົ່າເລີຍ ບໍ່ມີການປ່ຽນແປງໃດໆ ມາບັນທຶກໄວ້ເລີຍ. ນີ້ຂໍ້ມູນກໍຍັງສະແດງຄືເກົ່າ ຍັງບັນທຶກໄວ້ຄືເກົ່າເນາະ ບໍ່ວ່າຈະເຂົ້າຢູ່ໂທລະສັບນີ້ກໍແລ້ວແຕ່. ອັນນີ້ກໍຄືແດັຊບອດທີ່ຂ້ອຍສ້າງມາໂດຍການໃຊ້ AI ເນາະ ຄືເມື່ອກີ້ບອກຫັ້ນແຫຼະ ໃຊ້ AI ສອງຕົວ ສອງໂຕ ທັງ Anthropic ກັບ OpenAI ເນາະ. ໂອເຄ ມື້ນີ້ກໍຢາກມາແຊແຕ່ເທົ່ານີ້ເນາະ ບ່ອນໃດຕ້ອງໄດ້ປັບປຸງອີກ ແລ້ວເອົາໄປໃຊ້ງານແລ້ວຮູ້ສຶກວ່າຢາກເພີ່ມຟີເຈີຫຍັງ ຫຼືວ່າຢາກລົບອອກຟີເຈີຫຍັງ ກໍສາມາດຄອມເມັນຢູ່ໃຕ້ຄລິບນີ້ເນາະ ແລ້ວຂ້ອຍຈະອັບເດດເຂົ້າໄປໃຫ້ເນາະ ເພາະວ່າເວັບໄຊນີ້ໃຊ້ງານໄດ້ຟຣີໆເລີຍ ບໍ່ໄດ້ເສຍຄ່າຫຍັງ. ໂອເຄ ມື້ນີ້ກໍສ່ຳນີ້ເນາະ ໄປກ່ອນ.